ສະຖານທູດຫວຽດນາມປະຈຳລາວໄດ້ຈັດງານສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ຫວຽດນາມປະຈຳປີ 2026 ເຊິ່ງຈັດຂຶ້ນໃນວັນທີ 9 ກຸມພາ 2026 ນີ້ ຢູ່ທີ່ນະຄອນຫຼວງວຽງຈັນ. ງານລ້ຽງສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ຂອງຫວຽດນາມປະຈຳປີ 2026 ຫຼືວ່າບຸນເຕດຫວຽດນາມ ເປັນກຽດເຂົ້າຮ່ວມ ມີທ່ານພົນເອກ ວິໄລ ຫຼ້າຄຳຟອງ ຮອງນາຍົກລັດຖະມົນຕີ, ມີທ່ານ ຫງວຽນ ມິນເຕີມ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມດ້ວຍບັນດາການນຳຂັ້ນສູງຈາກບັນດາກະຊວງ, ອົງການຈັດຕັ້ງອ້ອມຂ້າງສູນກາງ, ທູດຕານຸທູດ ແລະ ມວນຊົນຊາວຫວຽດນາມທີ່ອາໄສຢູ່ນະຄອນຫຼວງວຽງຈັນເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ທ່ານ ຫງວຽນ ມິນເຕີມ ໄດ້ຫວນຄືນເຖິງບັນດາຜົນງານທີ່ພົ້ນເດັ່ນຂອງຫວຽດນາມໃນປີ 2025 ທີ່ຜ່ານມາ, ໂດຍສະເພາະກໍແມ່ນການເຕີບໂຕຂອງ GDP ຂອງຫວຽດນາມທີ່ໄດ້ບັນລຸຫຼາຍກວ່າ 8 ສ່ວນຮ້ອຍ, ເຊິ່ງເປັນຕົວເລກສູງສຸດໃນໂລກ. ພ້ອມກັນນັ້ນ, ທ່ານຍັງໄດ້ເນັ້ນໜັກໃຫ້ເຫັນວ່າ ສາຍພົວພັນລະຫວ່າງຫວຽດນາມ-ລາວ ໄດ້ຮັບການຍົກລະດັບດີຂຶ້ນສູ່ບາດກ້າວໃໝ່ ໂດຍພາຍໃຕ້ຄຳຂວັນ ມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ, ໂດຍໄດ້ຢືນຢັນຄືນເຖິງຄວາມຜູກພັນແບບອ້າຍນ້ອງຮ່ວມຊະຕາກຳ, ປຽບເໝືອນດັ່ງເນື້ອທີ່ຕິດກັນບໍ່ຂາດ, ໂດຍໄດ້ໃຫ້ຄຳໝັ້ນສັນຍາວ່າ ປະຊາຊົນຫວຽດນາມຈະຢືນຄຽງບ່າຄຽງໄຫຼ່ປະຊາຊົນລາວອ້າຍນ້ອງໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນກ້າວເດີນໄປຂ້າງໜ້າຢ່າງໝັ້ນຄົງໃນປີ 2026 ນີ້. ໃນໂອກາດດຽວກັນ, ທ່ານພົນເອກ ວິໄລ ຫຼ້າຄຳຟອງ ກໍໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດອັນຮອບດ້ານ ແລະ ມີລັກສະນະປະຫວັດສາດທີ່ຫວຽດນາມຍາດມາໄດ້, ເຊື່ອໝັ້ນຢ່າງໜັກແໜ້ນວ່າ ນີ້ຖືວ່າເປັນພື້ນຖານອັນສຳຄັນໃຫ້ແກ່ຫວຽດນາມໃນການກ້າວເຂົ້າສູ່ຍຸກສະໄໝໃໝ່ຂອງຊາດ. ພ້ອມກັນນັ້ນ, ທ່ານຍັງໄດ້ຢືນຢັນວ່າ ພາກລັດ ແລະ ປະຊາຊົນລາວ ຈະສືບຕໍ່ທະນຸຖະໜອມ ແລະ ເພີ່ມພູນຄູນສ້າງສາຍພົວພັນລາວ-ຫວຽດນາມໃຫ້ມີຄຸນນະພາບ ແລະ ເກີດດອກອອກຜົນຕົວຈິງ ເພື່ອຜົນປະໂຫຍດຂອງປະຊາຊົນສອງຊາດລາວ ແລະ ຫວຽດນາມ, ເພື່ອສັນຕິພາບໃນພາກພື້ນ ແລະ ໃນໂລກ. ສຳລັບງານລ້ຽງດັ່ງກ່າວນີ້ໄດ້ດຳເນີນທ່າມກາງບັນຍາກາດທີ່ເຕັມໄປດ້ວຍຄວາມສະໜິດສະໜົມ ແລະ ອົບອຸ່ນ, ເຊິ່ງບັນດາຜູ້ແທນທີ່ເຂົ້າຮ່ວມຮັບຊົມການສະແດງສິລະປະວັດທະນະທຳທີ່ສ່ອງແສງເຖິງຄວາມຮັກຊາດ, ຄວາມສາມັກຄີບ້ານເກີດຂອງສອງຊາດລາວ-ຫວຽດນາມ, ຮ່ວມຮັບປະທານອາຫານພື້ນເມືອງໃນບຸນປີໃໝ່ຂອງສອງຊາດ, ພິເສດ ການຢ້ຽມຊົມວາງສະແດງຮູບພາບພາຍໃຕ້ຫົວຂໍ້ ສາຍພົວພັນຍຸດທະສາດຫວຽດນາມ-ລາວໃນຍຸກສະໄໝໃໝ່, ເຊິ່ງໄດ້ບັນທຶກທຸກຂີດໝາຍປະຫວັດສາດອັນລ້ຳຄ່າຂອງສອງປະເທດ.